ຂອງທາງກອງບັນຊາການທະຫານນະຄອນຫຼວງວຽງຈັນ ສຸມໃສ່ປະຕິບັດໜ້າທີ່ປົກປັກຮັກສາປະເທດຊາດ, ຮັກສາເຂດນ້ຳແດນດິນ ແລະ ຄວາມສະຫງົບປອດໄພຂອງສັງຄົມ. ໃນກອງປະຊຸມໃຫຍ່ຜູ້ແທນອົງຄະນະພັກກອງບັນຊາການທະຫານນະຄອນຫຼວງວຽງຈັນ ໄດ້ຮັບຟັງການມີຄຳເຫັນຈາກສະຫາຍ ອາດສະພັງທອງ ສີພັນດອນ ຮອງເລຂາຄະນະພັກເຈົ້າຄອງນະຄອນຫຼວງວຽງຈັນ, ເຊິ່ງທ່ານໄດ້ຕີລາຄາສູງຕໍ່ຜົນງານອັນໃຫຍ່ຫຼວງທີ່ອົງຄະນະພັກກອງບັນຊາການ ກໍຄືນາຍ ແລະ ພົນທະຫານ ຍາດມາໄດ້ໄລຍະ 5 ປີຜ່ານມາ, ເຊິ່ງເປັນການສະແດງເຖິງການນຳພາອັນເຂັ້ມແຂງ, ການສຸມສະຕິປັນຍາ, ຫົວຄິດປະດິດສ້າງ, ການເຊີດຊູຄວາມຮັບຜິດຊອບ, ຄວາມຮູ້, ຄວາມສາມາດ ແລະ ເຫື່ອແຮງເຂົ້າໃນການປະຕິບັດແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ແລະ ເສຍສະຫຼະເຂົ້າໃນການຮັກສາພື້ນແຜ່ນດິນ, ອະທິປະໄຕ ແລະ ຄວາມສະຫງົບປອດໄພໃນທົ່ວສັງຄົມ ຕະຫຼອດໄລຍະ 5 ປີຜ່ານມາ. ທ່ານເຈົ້າຄອງນະຄອນຫຼວງວຽງຈັນ ສະແດງຄວາມເຊື່ອໝັ້ນວ່າ ດ້ວຍກຳລັງແຮງ, ມູນເຊື້ອແຫ່ງຄວາມສາມັກຄີ ແລະ ຄວາມຕັດສິນໃຈສູງຂອງບັນດາສະຫາຍໃນກອງບັນຊາການທະຫານນະຄອນຫຼວງວຽງຈັນ ຈະສາມາດເປັນຄັນທຸງນຳໜ້າໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ ກໍຄືແຜນພັດທະນາຂະແໜງການຂອງຕົນທີ່ກຳນົດອອກໃນຄັ້ງນີ້ ໃຫ້ມີຜົນສຳເລັດຢ່າງມີໄຊ. ຫົວໜ້າການເມືອງກອງບັນຊາການທະຫານນະຄອນຫຼວງວຽງຈັນ ໄດ້ລາຍງານວ່າ ໄລຍະ 5 ປີຜ່ານມາ ໂດຍປິ່ນອ້ອມສີ່ໜ້າທີ່ໃຫຍ່, 26 ແຜນງານທີ່ຄະນະພັກກະຊວງປ້ອງກັນປະເທດວາງອອກ ກໍຄືມະຕິກອງປະຊຸມໃຫຍ່ຜູ້ແທນຄັ້ງທີ 5 ຂອງຄະນະບໍລິຫານງານພັກກອງບັນຊາການທະຫານນະຄອນຫຼວງວຽງຈັນ ໃຫ້ມີຄວາມໜັກແໜ້ນເຂັ້ມແຂງ ໂດຍໄດ້ຖືເອົາວຽກງານໜ້າທີ່ເຮັດໃຫ້ສະພາບມີຄວາມສະຫງົບ, ໄດ້ຫັນເອົາພະນັກງານລົງກໍ່ສ້າງຮາກຖານການເມືອງ ຕາມມະຕິ 3 ຂອງກົມການເມືອງສູນກາງພັກ, ຕິດພັນກັບຂະບວນການຮັກຊາດ ແລະ ພັດທະນາ, ສຸມໃສ່ສ້າງທ່າສະໜາມສົງຄາມປະຊາຊົນສາມຂັ້ນ, ສ້າງບ້ານ, ກຸ່ມບ້ານສູ້ຮົບຕິດລຽນ, ເອົາໃຈໃສ່ນຳພາຊີ້ນຳວຽກງານພາລາທິການ, ແກ້ໄຂຊີວິດການເປັນຢູ່, ໂດຍສະເພາະປະຕິບັດຕາມທິດຊີ້ນຳຂອງກົມໃຫຍ່ພາລາທິການກອງທັບວາງອອກ, ບົນຈິດໃຈເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ ຕາມທິດສີ່ປູກສີ່ລ່ຽງ ເພື່ອປະກອບສ່ວນເຮັດໃຫ້ຊີວິດການເປັນຢູ່ຂອງພະນັກງານນັກຮົບນັບມື້ດີຂຶ້ນ ແລະ ສ້າງລາຍຮັບເຂົ້າກົມກອງໃຫ້ໄດ້ຕາມຄາດໝາຍ. ໃນນັ້ນໄດ້ຊຸກຍູ້ບັນດາກົມກອງທຳການຜະລິດ, ແກ້ໄຂຊີວິດການເປັນຢູ່, ໂດຍສະເພາະແມ່ນການປູກຝັງ ແລະ ລ້ຽງສັດ.